ຂອບໃຈທຸກທ່ານທີ່ຕິດຕາມຮັບຟັງອອດິໂອຈາກເພຈລິຂິດ My Life. ມື້ນີ້ຂ້າພະເຈົ້າມີຂໍ້ຄິດດີໆຈາກປຶ້ມຂໍ້ລິຂິດຊີວິດຕົນເອງ ທີ່ຂຽນໄວ້ຢູ່ໃນໜ້າທີ 106 ທີ່ມີຫົວຂໍ້ວ່າ ຮຽນຮູ້ທີ່ຈະເຂົ້າຫາຄົນ. ການເຂົ້າຫາຄົນເປັນເລື່ອງທີ່ຕ້ອງເລີ່ມຕົ້ນໃຫ້ດີ, ເພາະຖ້າເລີ່ມຕົ້ນດີກໍຈະດີໄປຕະຫຼອດຊີວິດ, ແຕ່ຖ້າເລີ່ມຕົ້ນເຂົ້າຫາຜິດແບບກໍຈະເສຍໂອກາດໄປຕະຫຼອດເຊັ່ນກັນ. ບາງຄົນໃຊ້ວິທີເຮັດດີວ່າຕົນເອງອ່ອນແອ, ຄືເລີ່ມຕົ້ນເຂົ້າຫາຜູ້ໃຫຍ່ດ້ວຍການສະແດງວ່າຕົນເອງໂຊກຮ້າຍ, ປາສະຈາກທີ່ເພິ່ງ. ບາງຄົນຊອກຄຳເວົ້າທີ່ຄິດວ່າມ່ວນເປັນຕາຟັງ ແລະ ເຮັດໃຫ້ຜູ້ໃຫຍ່ສົງສານເມດຕາ ແລະ ມັກຈະສະແດງວ່າຖ້າບໍ່ໄດ້ຮັບການຊ່ວຍເຫຼືອຈາກຜູ້ໃຫຍ່ ກໍຈະບໍ່ສາມາດເຮັດຫຍັງໄດ້. ວິທີນີ້ໃຊ້ການບໍ່ໄດ້, ເພາະຈະເຮັດໃຫ້ເກີດຄວາມເບື່ອໜ່າຍ, ສະແດງໃຫ້ຜູ້ໃຫຍ່ເຫັນວ່າຕົນເອງອ່ອນແອ, ຂາດຄວາມສາມາດ, ເພາະຕາມທຳມະຊາດ ບໍ່ມີໃຜຢາກຊ່ວຍຄົນທີ່ອ່ອນແອ, ເພາະຊ່ວຍໄປກໍສ້າງປະໂຫຍດຫຍັງບໍ່ໄດ້. ບາງຄົນໃຊ້ວິທີອວດເກັ່ງ, ອວດສະຫຼາດ, ເລີ່ມຕິດຕໍ່ກັບຜູ້ໃຫຍ່ໂດຍສະແດງວ່າຕົນເອງມີຄວາມຮູ້, ຄວາມສາມາດທຸກຢ່າງ. ເວລາພົບຜູ້ໃຫຍ່ມັກຈະສະແດງໂຕເປັນຄົນສະຫຼາດ, ໂດຍຄິດວ່າຄວາມສາມາດເຫຼົ່ານັ້ນຈະເຮັດໃຫ້ຜູ້ໃຫຍ່ພໍໃຈ. ແຕ່ວິທີນີ້ເຮັດໄດ້ຍາກ, ເພາະແທນທີ່ຈະໄດ້ຮັບຄວາມເມດຕາອາລີ, ອາດເຮັດໃຫ້ຜູ້ໃຫຍ່ເບື່ອໜ່າຍ, ຖືວ່າເປັນການອວດເກັ່ງເກີນໄປ. ວິທີທີ່ດີທີ່ສຸດຄືບໍ່ອ່ອນແອ ແລະ ບໍ່ອວດເກັ່ງເກີນໄປ ຫຼື ສະແດງວ່າຕົນເອງມີຄວາມຮູ້ໝົດທຸກຢ່າງ. ຈົ່ງຖືຄະຕິທີ່ນັກປາດທັງຫຼາຍທ່ານເຄີຍກ່າວໄວ້ສະເໝີວ່າ, ອ່ອນໂຍນແຕ່ຢ່າອ່ອນແອ, ແຂງແກ່ນແຕ່ຢ່າແຂງກະດ້າງ. ຄວາມເຂົ້າໃຈຜິດອັນໜຶ່ງທີ່ສຳຄັນຄື ຄົນທົ່ວໄປຈະເຂົ້າໃຈວ່າ ການສະແດງວ່າຕົນເອງມີຄວາມຮູ້ຮອບດ້ານຈະມີຄົນນິຍົມຊົມຊອບ, ແຕ່ໃນຄວາມເປັນຈິງຄືກົງກັນຂ້າມ. ຜູ້ທີ່ສະແດງວ່າຕົນເອງມີຄວາມຮູ້ທຸກຢ່າງນັ້ນ ມັກຈະມີຄົນຊັງຫຼາຍກວ່າຄົນຮັກ. ເພາະທຳມະດາມະນຸດຍ່ອມປາດຖະໜາທີ່ຈະເຫັນມະນຸດທັງຫຼາຍເປັນມະນຸດຄືກັນ, ບໍ່ຕ້ອງການມີເທວະດາເກີດຂຶ້ນໃນໝູ່ມະນຸດ. ການທີ່ຈະເຮັດໃຫ້ຄົນຮັກເປັນເລື່ອງທີ່ຍາກ, ແຕ່ການທີ່ຈະເຮັດບໍ່ໃຫ້ຄົນຊັງເປັນເລື່ອງທີ່ຍາກກວ່າ. ສະນັ້ນ, ວິທີທີ່ຈະເຮັດບໍ່ໃຫ້ຄົນຊັງຄື ສະແດງໃຫ້ເຫັນວ່າຕົນເອງມີຄວາມຮູ້ພໍປະມານ, ແຕ່ຄວາມຮູ້ຄວາມສາມາດຂອງຕົນຍັງບົກຜ່ອງຢູ່, ຫຼື ຖ້າມີຄວາມຮູ້ແທ້ ກໍໃຫ້ສະແດງຄວາມຮູ້ໃນດ້ານໃດດ້ານໜຶ່ງທີ່ຕົນມີໂດຍແທ້, ໂດຍບໍ່ສະແດງວ່າຕົນເອງຮູ້ ແລະ ເກັ່ງໄປໝົດທຸກຢ່າງ. ຖ້າກ່າວເຖິງຄວາມພຽນກັບການເຂົ້າຫາຜູ້ໃຫຍ່ ຫຼື ຄົນທີ່ສ້າງປະໂຫຍດໃຫ້ກັບຕົນເອງໄດ້, ຂ້າພະເຈົ້າຄິດເຖິງເລື່ອງລາວເລື່ອງໜຶ່ງທີ່ຂຽນໃນປຶ້ມ Strategy in Handling People ແລະ ຂຽນເລື່ອງລາວທີ່ໜ້າສົນໃຈກ່ຽວກັບການເຂົ້າຫາຜູ້ໃຫຍ່ ຫຼື ການເຂົ້າຫາຄົນໄວ້ຫຼາຍເລື່ອງ, ແຕ່ເລື່ອງທີ່ຂ້າພະເຈົ້າມັກທີ່ສຸດແມ່ນເລື່ອງທີ່ພົນຕີຫຼວງວິຈິດ ວັດທະການ ໄດ້ຂຽນໄວ້ໃນປຶ້ມຂອງເພິ່ນ, ເຊິ່ງເນື້ອໃນໃນເລື່ອງມີດັ່ງນີ້. ຜູ້ສົ່ງຂ່າວໜັງສືພິມ Chicago Daily News ໄດ້ຂໍສຳພາດປະທານາທິບໍດີຮູເວີ ໃນຂະນະທີ່ປະທານາທິບໍດີເດີນທາງໂດຍລົດໄຟພິເສດ, ເຊິ່ງໃນຄວາມຈິງແລ້ວທ່ານຮູເວີຍັງບໍ່ໄດ້ເປັນປະທານາທິບໍດີ, ແຕ່ກໍເປັນຄົນສຳຄັນຜູ້ໜຶ່ງ ເພາະໄດ້ສະເໜີຊື່ລົງເລືອກຕັ້ງເປັນປະທານາທິບໍດີ. ການເດີນທາງໃນຄັ້ງນີ້ເປັນການເດີນທາງພິເສດ. ປະຊາຊົນທີ່ຮູ້ຂ່າວການເດີນທາງຂອງທ່ານຮູເວີ ກໍພາກັນມາຄອຍຕ້ອນຮັບເກືອບທຸກສະຖານີທີ່ລົດໄຟຂອງທ່ານຮູເວີຜ່ານໄປ. ທ່ານຮູເວີຕ້ອງໄດ້ກ່າວຄຳປາໄສກັບຄົນທີ່ມາຄອຍຕ້ອນຮັບທຸກສະຖານີ. ຜູ້ສົ່ງຂ່າວໜັງສືພິມທີ່ຂ້າພະເຈົ້າກ່າວໄວ້ໃນເບື້ອງຕົ້ນນັ້ນມີຊື່ວ່າ ປອນລິສ ໄດ້ມີໂອກາດເຂົ້າໄປນັ່ງຢູ່ຕໍ່ໜ້າທ່ານຮູເວີເພື່ອສຳພາດ, ແຕ່ກໍຍາກທີ່ຈະໄດ້ຮັບການສຳພາດ. ທ່ານຮູເວີບໍ່ຍອມເວົ້າເລື່ອງທີ່ເປັນສາລະສຳຄັນ, ອາດຈະເປັນເພາະການເດີນທາງໄກ ແລະ ຕ້ອງໄດ້ປາໄສຕະຫຼອດການເດີນທາງ. ຄຳຕອບຂອງທ່ານຮູເວີທີ່ຕອບປອນລິສທີ່ຖາມມີພຽງແຕ່ຄຳວ່າ Yes ກັບ No. ທ່ານຄິດວ່າປອນລິສຈະໃຊ້ວິທີໃດໃນການທີ່ຈະເຂົ້າຫາທ່ານຮູເວີ? ຍິ່ງຖາມ, ເວລາຍິ່ງໃກ້ຈະໝົດ, ໂອກາດທີ່ປອນລິສຈະໄດ້ຮັບການສຳພາດຈິງຈັງກັບປະທານາທິບໍດີຮູເວີນັ້ນມີໜ້ອຍລົງ. ຖ້ານັ່ງຢູ່ແບບນີ້ ໂດຍໃຊ້ຄຳຖາມແບບນີ້, ອີກບໍ່ດົນຄົງຈະຖືກເຊີນອອກໄປໂດຍສຸພາບ, ເພາະທ່ານປະທານາທິບໍດີໃນອະນາຄົດຄົງຈະບໍ່ສາມາດສະຫຼະເວລາສ່ວນຕົວຂອງທ່ານໃຫ້ກັບຄົນທີ່ທ່ານບໍ່ຢາກເວົ້ານຳ. ແຕ່ຍ້ອນຄວາມໂຊກດີ ຫຼື ແນວໃດກໍບໍ່ຮູ້, ພໍໃກ້ຈະໝົດເວລາ ແລະ ໝົດຫວັງທີ່ຈະສຳພາດຕໍ່ໄປ, ລົດໄຟກໍແລ່ນຜ່ານເໝືອງແຮ່ແຫ່ງໜຶ່ງ. ປອນລິສເຄີຍຮູ້ມາວ່າທ່ານຮູເວີມີຄວາມຮູ້ໃນເລື່ອງການເຮັດເໝືອງແຮ່ທີ່ດີທີ່ສຸດ. ປອນລິສເອງກໍມີຄວາມຮູ້ໃນດ້ານນີ້ຄືກັນ. ປອນລິສ ຈຶ່ງເລີ່ມເວົ້າກ່ຽວກັບເໝືອງແຮ່ ແຕ່ທຳທ່າເວົ້າແບບຜິດໆ. ການທຳທ່າເວົ້າແບບຜິດໆຂອງປອລິສໄດ້ຜົນໃນທັນທີ. ທ່ານຮູເວີທ້ວງ ແລະ ອະທິບາຍໃຫ້ຟັງ. ການສຳພາດທີ່ແທ້ຈິງຈຶ່ງເລີ່ມຂຶ້ນໃນຕອນນີ້. ທ່ານຮູເວີສະແດງຄວາມຄິດເຫັນ ແລະ ທັດສະນະກ່ຽວກັບເໝືອງແຮ່ນີ້ເປັນຊົ່ວໂມງ. ຕໍ່ຈາກນັ້ນກໍປ່ຽນເປັນເລື່ອງບໍ່ນ້ຳມັນ, ເລື່ອງໄປສະນີທາງອາກາດ ແລະ ເລື່ອງອື່ນໆ. ທ່ານລອງຄິດເບິ່ງວ່າແມ່ນຫຍັງທີ່ເຮັດໃຫ້ທ່ານຮູເວີຫັນມາສົນໃຈ? ຈາກການສັງເກດໃນເລື່ອງ, ເຮົາຈະສັງເກດເຫັນວ່າປອນດິສໃຊ້ວິທີການເຂົ້າຫາຄົນ ຫຼື ຜູ້ໃຫຍ່ ໂດຍການຕັ້ງຄຳຖາມໃນສິ່ງທີ່ທ່ານຮູເວີຖະໜັດ ແລະ ສົນໃຈໃນເລື່ອງນັ້ນ, ຈຶ່ງເຮັດໃຫ້ທ່ານຮູເວີເປີດໃຈຮັບຄຳຖາມອື່ນໆຕໍ່ມາ. ສ່ວນທ່ານຜູ້ຟັງເດ ຄິດເຫັນແນວໃດກ່ຽວກັບເລື່ອງທີ່ຂ້າພະເຈົ້າກ່າວມາທັງໝົດ? ຖ້າຫາກມີຄວາມຄິດເຫັນໃດ, ກະລຸນາສະແດງຄວາມຄິດເຫັນດ້ານລຸ່ມຄອມເມັນ ເພື່ອເປັນກຳລັງໃຈກັບທີມງານຜະລິດອອດິໂອໃນຄັ້ງຕໍ່ໄປ. ຂອບໃຈຂໍ້ຄິດຈາກປຶ້ມຂໍ້ລິຂິດຊີວິດຕົນເອງ. ໃຫ້ສຽງໂດຍ ສີສຸກ ສຸວັນນະຜ່ອງໃສ.